ມື້ນີ້ເຮົາມາຢູ່ນຳກັນເນາະ ມື້ນີ້ບຸນຕາຢູ່ຜູ້ດຽວເນາະ ເຫງົາເນາະ. ດຽວນີ້ກຳລັງຈະເຮັດຂອງກິນກິນ ດຽວເຮົາມາຖ່າຍຄລິບເນາະ ເຮົາມາຢູ່ນຳກັນ ເຮົາມາເຮັດຂອງກິນໄປພ້ອມກັນເລີຍເນາະ. ດຽວນີ້ກຳລັງຫວີເຂົ້າ ດຽວຫວີເຂົ້າກ່ອນ ເຮົາຈະມາຂົ້ວຜັກກູດ. ດຽວນີ້ກຽມໄວ້ຫົກໆເຕັມເລີຍນີ້. ອັນນີ້ຜັກກູດໃຈໄວ້ແລ້ວ ກຳລັງຈະຂົ້ວ. ອັນນີ້ເຄື່ອງທີ່ຈະຂົ້ວຜັກກູດ ມີແຕ່ໝາກເຜັດກັບຜັກທຽມ ງ່າຍໆເນາະ. ອັນນີ້ຖອກເຂົ້າປະໄວ້ເນາະ ກຳລັງຫວີເຂົ້າ ເຫງົາເນາະ ກໍເລີຍວ່າເອົາວິດີໂອມາອັດກັບເພື່ອນໆກ່ອນເນາະ. ລະມີໄຂ່ເດ້ເນາະ ຈະຈືນໄຂ່ເດ້. ໂອເຄ ດຽວຕັ້ງກ້ອງກ່ອນເນາະ. ຈ້າເອ ແລ້ວລະເດີ ອາຫານສອງຢ່າງຂອງມື້ນີ້ເນາະ ຂົ້ວຜັກກູດ ຮ່ວມກັບໄຂ່ຈຽວ. ກິນເຂົ້າເລີຍບັດນີ້ ດຽວຫາພາເຂົ້າກ່ອນ. ນີ້ແອບເຂົ້າ ຈານຮອງ ໄມ້ຖູ ເປັນຂອງຄູ່ກັນເນາະ ກິນເຂົ້າທຸກຄາບຕ້ອງໃສ່ໄມ້ຖູ. ແຕ່ວ່າມັນບໍ່ເຫັນອັນນີ້ ເຮັດແນວໃດດີ ຢາກໃຫ້ເຫັນ ຢາກໃຫ້ເຫັນຂອງກິນ ຈະເບິ່ງແຕ່ໜ້າບໍ່ໄດ້ເນາະ. ອໍ ແຕ່ກະໃສ່ຜ້າ. ໂອເຄ ມັນກະມີພາເຂົ້າ. ນີ້ ກິນຄົນດຽວ. ຈານຮອງເອົາໄວ້ລຸ່ມກະໄດ້ເນາະ ບໍ່ເປັນຫຍັງ. ນີ້ເດ້ລະ ຂົ້ວຜັກກູດກັບໄຂ່ ທອດໄຂ່. ເຂົ້າໜຽວ ກິນເຂົ້າຄົນດຽວອີກແລ້ວ ກິນຄົນດຽວປົກກະຕິເປັນປະຈຳ. ຊິມຂົ້ວຜັກ ອຸຕາມັກ ມັກຜັກກູດ ຂົ້ວໃສ່ອັນ ບໍ່ໃສ່ຫຍັງຫຼາຍເນາະ ຂົ້ວນີ້ໃສ່ແຕ່ອັນຜັກທຽມທຸບໆ ແລ້ວກໍໝາກເຜັດແຫ້ງຊອຍໆ ໜ້ອຍໜຶ່ງ. ພໍດີເລີຍ ບໍ່ໄດ້ຊິມຫຍັງ ພໍດີ. ມາຕາໃສ່ແຕ່ລົດດີ ບໍ່ໄດ້ໃສ່ເກືອແປ້ງນົວເລີຍ ເພາະວ່າບຸນຕາເປັນຄົນກິນຈາງຢູ່ແລ້ວ. ໄຂ່ ໄຂ່ນີ້ບໍ່ໄດ້ໃສ່ຫຍັງເລີຍ ໃສ່ແຕ່ນ້ຳປາ. ບໍ່ຮູ້ວ່າທຸກຄົນຈະໄດ້ຍິນສຽງເພງບໍ່? ຢູ່ຂ້າງເຮືອນເຂົາເປີດເພງ ເປີດຢູ່ໃກ້ ແຕ່ວ່າເຂົາເປີດດັງ ຄິດວ່າໜ້າຈະແມ່ນງານດອງລະ. ແຊບ. ຜັກກູດເຮັດແຕ່ຈັ່ງຊີ້ ຄັນບໍ່ເຮັດຈັ່ງຊີ້ກໍເອົາລວກກັບແຈ່ວ. ຈຸ່ມກິນໄຂ່. ມື້ນີ້ບໍ່ມີຫຍັງເນາະ ບໍ່ໄດ້ໄປໃສ ມາຖ່າຍອັນຄລິບເຮັດຂອງກິນໃຫ້ເພື່ອນໆເບິ່ງ. ຄິດຮອດ ບໍ່ອັດຄລິບລົງ ບໍ່ໄດ້ອັດຄລິບລົງຢູທູບຫຼາຍມື້ ຄິດຮອດ. ກໍເລີຍມາຖ່າຍ ບໍ່ໄດ້ມີຫຍັງເລີຍ. ມື້ນີ້ກໍໄປຢູ່ ໄປສວນ ຫາກບໍ່ໄດ້ຖ່າຍ ຖ້າຖ່າຍຫາກຊິເຫັນລະ ຫາກຊິເຫັນລົງລະ. ເຫງົາຢູ່ຄົນດຽວ. ກິນຄຳສຸດທ້າຍລະ ໄດ້ລາເພື່ອນໆລະ ຂໍຕົວໄປກິນກ່ອນ. ໄປກ່ອນເນາະ. ລາກັນເນາະ ຄລິບນີ້ໄປກ່ອນ ບຸນຕາຂໍຕົວໄປກິນ ຈັດການນີ້ ເຊື່ອບໍ່ວ່າບໍ່ເຫຼືອ.